ໄມ້ເນາະ. ຮາໂລ ສະບາຍດີອ້າຍ. ເປັນຈັ່ງໃດເດ້ ໄມ້ຕອກຫອກຕາມເຮົາ ຊິໄດ້ມາຢູ່ບໍ່ມື້ນີ້ເນາະ? ຄືຍັງສະໝ້ອຍສະໝິງຢູ່ເນາະ ບໍ່ເຫັນລົດຄັນໃດຜ່ານມາເລີຍ. ເປັນຈັ່ງໃດກະຊ່ວຍແຈ້ງທາງບ່າວຈັນແດ່ເດີເນາະ. ເພິ່ນຕອບມາແລ້ວ. ອ້າວ ມື້ອື່ນເດີບ່າວຈັນເດີ ເພາະວ່າມື້ນີ້ມັນບໍ່ທັນ ມື້ນີ້ເລັ່ງໆໃຫ້ແລ້ວເຮົາກະດີ. ອ້າວ ມື້ອື່ນເດີບ່າວຈັນເດີ ເພາະວ່າມື້ນີ້ມັນບໍ່ທັນ ມື້ນີ້ເລັ່ງໆໃຫ້ແລ້ວເຮົາ. ແບກຊ່ອຍ. ໂອ້ ເນາະ ສັ່ນແມ່ພີ່ນ້ອງເອີຍ. ໂອ້ ແລ້ວເນາະ ຂຶ້ນມາເອງນຳເນາະ. ໂທ້ ແບກໄມ້ດິບໄປຈັກ ອັນນີ້ຄືໜັກແທ້ເນາະ. ບໍ່ໄດ້ດິບ. ໂອ້ ເອີໆ ໂອ້ຍ ພີ່ນ້ອງເອີຍເນາະ ແບກພື້ນເນາະ. ເອົາ ປົງ ປຶບ. ໂທ້ ເນາະ ນັ່ງເຝົ້າຄອຍທາງລົດມາສົ່ງໄມ້ ພີ່ນ້ອງເອີຍເນາະ. ສັ່ງເປັນພວກໄມ້ພວກເສົາເນາະ ໄມ້ຄືໄມ້ແປ ໄມ້ເຮັດເຮືອນນີ້ແຫຼະວ່າຊັ້ນ ພີ່ນ້ອງເອີຍ ຄົບເນາະ. ແຕ່ວ່າຄືຍັງບໍ່ເຫັນມາເນາະມື້ນີ້ ພີ່ນ້ອງເອີຍເນາະ. ຊິແມ່ນຜິດນັດກັນອີກແລ້ວບໍ່ເນາະ ພີ່ນ້ອງເນາະ. ສົ່ງສຽງຫາທາງເພິ່ນ ນຳເພິ່ນອີກກ່ອນ ພີ່ນ້ອງເອີຍ ສຳລັບຮ້ານຂາຍໄມ້ເນາະ. ຮາໂລ ສະບາຍດີອ້າຍ. ເປັນຈັ່ງໃດເດ້ ໄມ້ຕອກຫອກຕາມເຮົາ ຊິໄດ້ມາຢູ່ບໍ່ມື້ນີ້ເນາະ? ຄືຍັງສະໝ້ອຍສະໝິງຢູ່ເນາະ ບໍ່ເຫັນລົດຄັນໃດຜ່ານມາເລີຍ. ເປັນຈັ່ງໃດກະຊ່ວຍແຈ້ງທາງບ່າວຈັນແດ່ເດີ. ເອີ ເປັນພຽງເນາະ ເພິ່ນຕອບມາແລ້ວ. ອ້າວ ມື້ອື່ນເດີບ່າວຈັນເດີ ເພາະວ່າມື້ນີ້ມັນບໍ່ທັນ ມື້ນີ້ເລັ່ງໆໃຫ້ແລ້ວເຮົາກະດີ. ອ້າວ ມື້ອື່ນເດີບ່າວຈັນເດີ ເພາະວ່າມື້ນີ້ມັນບໍ່ທັນ ມື້ນີ້ເລັ່ງໆໃຫ້ແລ້ວເຮົາກະດີ. ໂອ້ ພີ່ນ້ອງເອີຍ ຍັງບໍ່ຮອດມື້ນີ້ເນາະ ເປັນມື້ອື່ນວ່າຊັ້ນ ພີ່ນ້ອງເອີຍ. ອ້າວ ເນາະ ໂອ້ ໂອເຄ ໂອເຄ ຊັ້ນມື້ອື່ນເນາະ ມື້ອື່ນຄັກແນ່ເດີ ມື້ອື່ນເດີ. ໂດຍ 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 ເອົາ ບໍ່ເປັນຫຍັງເນາະ. ອັນເລືອກເບິ່ງເສົາໂຕທີ່ວ່າມັນງາມໆເດີອ້າຍເດີ. ເຈົ້າເນາະ ໂດຍ ເອົາ ຂອບໃຈ. ອ້າຍ ພີ່ນ້ອງເອີຍ ເປັນມື້ອື່ນເນາະວ່າຊັ້ນ. ສະຫຼຸບແລ້ວມື້ອື່ນເດີເນາະ ໄມ້ມາ ພີ່ນ້ອງເອີຍ. ໜ້າຊິເປັນໂຕເສົາກ່ອນ ພີ່ນ້ອງເອີຍເນາະ ມາກ່ອນ ເພາະວ່າຊ່ວງນີ້ຄືເວົ້າຫັ້ນແຫຼະ ຄືບ່າວຈັນແຈ້ງພີ່ແຈ້ງນ້ອງໄປເມື່ອກ່ອນນັ້ນແຫຼະ ໄມ້ແຕ່ລະເສັ້ນແຕ່ລະຢ່າງ ມັນຕ້ອງແກ່ລົງມາແຕ່ພູ ພີ່ນ້ອງເອີຍ ກະຕ້ອງລະມັດລະວັງ ທາງມັນລື່ນແດ່ວ່າຊັ້ນ ພີ່ນ້ອງເອີຍເນາະ. ກະຫາໄມ້ຫາຕອກຍາກແດ່. ຈັ່ງໃດກະອົດໃຈລ່ຳໃຈລໍນຳກັນເນາະ ພີ່ນ້ອງເນາະ. ກ່ອນອື່ນເດີພີ່ນ້ອງເດີ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ. ພໍ້ກັນມື້ນີ້ທາງບ່າວຈັນກະໄດ້ຕາມໄມ້ ພີ່ນ້ອງເອີຍ ຕາມໄມ້ຕາມເສົາອີກກ່ອນເນາະ. ເພິ່ນກະໄດ້ບອກມາແລ້ວເມື່ອກີ້ນີ້ວ່າມື້ອື່ນ ພີ່ນ້ອງເອີຍເນາະ ມື້ອື່ນ ຈັກຊິແມ່ນຊ່ວງເຊົ້າ ຫຼືວ່າຊ່ວງທ່ຽງ ຫຼືວ່າຊ່ວງໃດກະຕິດຕາມເບິ່ງແລ້ວກັນ ມື້ອື່ນເນາະ ພີ່ນ້ອງເນາະ. ສະຫຼຸບແລ້ວກະເປັນມື້ອື່ນເດີພີ່ນ້ອງເດີເນາະ ໄມ້ມາ. ເອົາ ກະລອງລໍຄອຍຖ້າພີ່ນ້ອງເອີຍເນາະ ກະອົດປ້ຽວກິນປ້ຽວ ອົດຫວານກິນປ້ຽວກ່ອນວ່າຊັ້ນຊະເນາະ ພີ່ນ້ອງເນາະ. ເກົ້າອົດເກົ້າເຍີ້ນຊິໄດ້ຖອນຄຳ ພີ່ນ້ອງເອີຍ. ມື້ນີ້ກະເຂົ້າມາທາງບ້ານນ້ອງລັງອີກຄືເກົ່າ ພີ່ນ້ອງເອີຍ ມື້ນີ້ເນາະ. ມາເບິ່ງກ່ອນ ພີ່ນ້ອງເອີຍ ນ້ອງເພິ່ນຢູ່ຢູ່ບໍ່ມື້ນີ້ ຫຼືວ່າໄປລ້ຽງງົວລ້ຽງຄວາຍເນາະ. ເອົາ ພີ່ນ້ອງເອີຍ ມາແຈ້ງເພິ່ນກ່ອນມື້ອື່ນເນາະ. ເປັນພວກໄມ້ມານີ້ກະ ປູ ທາງຍາກເດ້ພີ່ນ້ອງເອີຍເນາະ ຊິແກ່ຂຶ້ນໂນນນີ້ໄດ້ນີ້ ໂອ້ ເຮັດຈັ່ງໃດເນາະ. ນີ້ທາງກໍເປື້ອນຊ້ຳ ພີ່ນ້ອງເອີຍເນາະ. ໄປເບິ່ງໄປຊົມນຳກັນ ນ້ອງເພິ່ນເຮັດອີ່ຫຍັງຢູ່ມື້ນີ້ ພີ່ນ້ອງເອີຍ. ໄປເນາະ ນ້ອງລັງ ຄົນໃສຊື່ ສາວນ້ອຍລ້ຽງງົວ ພີ່ນ້ອງເອີຍເນາະ. ມີອີ່ຫຍັງໃຫ້ອັບເດດນ້ອງເພິ່ນແດ່ມື້ນີ້? ໄປເນາະ. ໃຜອັນນັ້ນ ພີ່ນ້ອງເອີຍເນາະ? ບໍ່ແມ່ນນ້ອງລັງບໍ່? ໂຕ ແມ່ນ້ອງນ້ຳເຜິ້ງເພິ່ນອັນນີ້ ຫາເພິ່ນ. ປາດໂຕ ພີ່ນ້ອງເອີຍເນາະ. ພີ່ ໃສສະເຂົານ້ອງລັງເດ້? ມານຳຫຼັງບໍ່? ໂອ້ ໂດຍ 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 ໂດຍ. ເອົາ ພີ່ນ້ອງເອີຍເນາະ ນ້ອງເພິ່ນເອົາຟືນວ່າຊັ້ນມື້ນີ້. ເບິ່ງກ່ອນ ເບິ່ງກ່ອນ. ໂອ້ ມາແລ້ວບາດນີ້ ພີ່ນ້ອງເອີຍ. ໂທ້ ເນາະ ພະເອກ ອັນເພິ່ນໄປແບກຊ່ອຍ. ໂອ້ ເນາະ ສັ່ນນະແມ່ ພີ່ນ້ອງເອີຍ. ໂອ້ ແລ້ວເນາະ ຂຶ້ນມາເອງນະບໍ່? ໂອ້ ໄປໃສລະ ໄປໃສ? ແມ່ເພິ່ນນີ້ ພີ່ນ້ອງເອີຍເນາະ. ໂທ້ ແບກໄມ້ດິບໄປຈັກ ອັນນີ້ຄືໜັກແທ້ເນາະ. ບໍ່ໄດ້ດິບ. ໂອ້ ເອົາ ຫາຟືນ ນ້ອງເພິ່ນຫາຟືນມື້ນີ້. ປຶບ ໂອ້ຍ ປຽກເປຍເບິດລະ ພີ່ນ້ອງເອີຍ. ພີ່ ໂອ້ຍ ພີ່ນ້ອງເອີຍເນາະ ແບກຟືນເນາະ. ເອົາ ປົງ ອຶບ ໂອ້ໂທ້ ເນາະ. ເອົາ ສະບາຍດີອີກຮອບໜຶ່ງແດ່. ສະບາຍດີ ສະບາຍດີເດີເນາະ. ໂອ້ຍ ເພິ່ນຢູ່ເຮືອນມື້ນີ້ ພີ່ນ້ອງເອີຍ ສ່ຳບໍ່ໄດ້ຢູ່ເຮືອນຄືເກົ່າເນາະ. ໂດຍ. ພາແມ່ໄປຫາຟືນ. ໂດຍ. ແຕ່ລະມື້ເນາະ ພີ່ນ້ອງເນາະ. ອັນນີ້ປະມານຈຸໄດ້ຈັກມື້ນີ້ ເຈົ້າມາສອງອັນກັບແມ່ນີ້? ສີ່ມື້ ປະມານ ຫ້າມື້ ປະມານນັ້ນນະ. ປະມານສີ່ມື້ຫ້າມື້ກໍເບິດ. ໂດຍ. ໄປເອົາຢູ່ໃສ ເອົາຢູ່ໃສນີ້? ພຸ້ນ ເອົາຢູ່ທາງພຸ້ນ ແຄມທາງພຸ້ນ. ໄກບໍ່? ບໍ່ປານໃດ. ບໍ່ໄກປານໃດ. ໂດຍ. ພີ່ນ້ອງເອີຍເນາະ ແບກຟືນແບກດົວມາ. ໂອ້ ຕ້ອງໄດ້ຈຸໄຟ ຕ້ອງໄດ້ໃຊ້ຟືນເນາະ. ຖ້າສົມມຸດວ່າໄມ້ມັນເບິດແລ້ວ ຊິເຮັດຈັ່ງໃດບາດນີ້? ສົມມຸດ ເອົາ ສົມມຸດວ່າໄມ້ນຳປ່າມັນບໍ່ມີນີ້ ເຮົາຊິເອົາຫຍັງຈຸບາດ? ກໍບໍ່ຮູ້ຄືກັນແຫຼະ ເນາະ. ຈົນມັນໝົດເລີຍວ່າບໍ່ມີເລີຍ ເນາະ. ຖ້າມັນເບິດກໍໄດ້ຫາພັນຕົ້ນໝາກມົງໝາກງຽງ ມັນບໍ່ນີ້ແຫຼະເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ. ໃສມື້ນີ້ບໍ່ໄດ້ມີໜໍ່ໄມ້ບໍ່? ອັນມາພີ້ ມາພີ້ເນາະ. ໂອ້ ຝົນຕົກພີ່ນ້ອງເອີຍ. ບໍ່ມີໜໍ່ໄມ້ຂາຍບໍ່ມື້ນີ້? ມີແຕ່ຖົງດຽວ. ມີ. ອໍ ໄດ້ຖົງດຽວ. ກໍມີແດ່ ມີຫຼາຍຖົງ ຫຼາຍຄົນຫາເນາະ. ເຮົາຕົ້ມແລ້ວ. ໂອ້ ໄດ້ກິນໜໍ່ໄມ້ຄູ່ມື້ເດ້ພີ່ນ້ອງ. ຕົ້ມບາລາຊິ. ເອົ້າ ບ່າວຫຍັງ? ບ່າວລາ. ບ່າວລາ. ໂດຍ. ບ່າວນ້ອຍລະຄືກັນ. ເຫັນບໍ່ ຊື່ລາວ ອັນໝູ່ອ້າຍນີ້ບໍ່? ໂດຍ. ໂດຍ. ບໍ່ມີນະຊື່ລາ. ບ່າວລາ. ບ່າວລາວ. ໂອ້ ແມ່ນນັ້ນແຫຼະ ແມ່ນ ແມ່ນບໍ່ຮູ້ ແມ່ນບໍ່? ໂດຍ. ບ່າວລາວ ບໍ່ແມ່ນບ່າວລາ. ໂດຍ. ແມ່ເຮົາເວົ້າບ່າວລາວ ກໍເລີຍເວົ້າຕາມ. ບ່າວລາວເດີ ຊື່ລາວເດີເນາະ ບ່າວລາວ ບ່າວລາວ ຫຼືວ່າບ່າວນ້ອຍ ຊື່ລາວເດີ. ເຮົາຮຽກບ່າວນ້ອຍ. ເອີ້ນລາວຊື່ບ່າວນ້ອຍກໍໄດ້ເນາະ. ລາວຊື້ແລ້ວແມ່ນບໍ່? ລາວຊິຊື້ຊ່ອຍບໍ່? ຊື້ແລ້ວ. ລາວຊື້ແລ້ວໃຫ້ເຈົ້າຕົ້ມຊິ. ໂດຍ. ພີ່ນ້ອງເອີຍເນາະ. ໂອ້ ແມ່ເພິ່ນນີ້ກໍເກັ່ງຂະໜາດເນາະເຈົ້າເນາະ ແບກຟືນແບກດົວ. ມື້ວານນີ້ເຫັນເຈົ້າແບກອັນກະສອບໜໍ່ໄມ້ເນາະ. ໂດຍ. ໂອ້ ແຂງແຮງອີ່ຫຼີ ຈັກຍັງນ້ອຍຢູ່ບໍ່ຈັກເຈົ້ານີ້ເນາະ. ບໍ່ຮອດນະ 40 ປີນີ້ ເບິ່ງນີ້. ຈັກແລ້ວ. ຫາປະມານ ເນາະ. ຍັງບໍ່ຮອດ 40 ຈັ່ງຊັ້ນລາວບໍ່ໄດ້ລູກດອກເນາະ. ນີ້ ຫາກໍໄດ້ລູກ ລູກໄດ້ຈັກປີແລ້ວຜູ້ນ້ອຍໆນີ້? ໄດ້ແລ້ວກໍ 4 ປີ. 4 ປີແລ້ວ. ໂດຍ. ແມ່ນບໍ່ 4 ປີ? ຮອດບໍ່? ບໍ່ຮອດ. ບໍ່ຮອດ. ອັນຕອນບ່າວຈັນມາຫານ້ອງງາມຕອນນັ້ນກະຫາກະຄອດເນາະ. ໂດຍ. ຫາກະໄດ້ ຍັງນ້ອຍໆໜຶ່ງຕອນນັ້ນ. ຍັງນ້ອຍ. ຫາກະໄດ້ປະມານ 3 ປີເນາະ. ໂດຍ. ປະມານ 3 ປີນີ້ແຫຼະເນາະ. ແມ່ນບໍ່? ນ້ອງເຈົ້ານີ້ຈັກປີເຈົ້າວ່າ? ຂ້ອຍກໍບໍ່ ອາຍຸຕົວເອງຍັງບໍ່ຮູ້. ອາຍຸຕົວເອງຍັງບໍ່ຮູ້. ໂອ້ຍ ແລ້ວກັນບາດນີ້ພີ່ນ້ອງເອີຍເນາະ. ເອີຍ ມີຜູ້ໃດເຂົ້າມາແດ່ແລ້ວມື້ນີ້? ກໍມີນ້ອງສິນໄຊ ແລະ ພໍ່ເພິ່ນ. ອໍ ນ້ອງໄຊກັບພໍ່ລາວ ກັບບ່າວນ້ອຍ. ເຈີລຸງນວດ ກັບລຸງນວດນຳ. ໂດຍ ລຸງນວດເອົາຫຍັງມາໃຫ້ມື້ນີ້? ເອົາເກີບ. ເກີບ ໝູປ່າ. ເອົາໄວ້ໃສ່ໄປລ້ຽງງົວ ຫຼືວ່າເອົາໄວ້ເຂົ້າຜູກງົວເຈົ້າອີກເນາະ. ເອົາໄວ້ໄປຫາໜໍ່ໄມ້. ເອົາໄວ້ຫາໜໍ່ໄມ້ ພີ່ນ້ອງ. ຫາໄດ້ຈັກພັນມື້ນີ້? ຂາຍແລ້ວບໍ່? ໃຫ້ຂາຍໃຫ້ບ່າວນ້ອຍນັ້ນ 50 ພັນ. 50. ໂດຍ. ໂອ້ ເຮົາກໍຂາຍລະໄມ້ປອກກໍ 50. ໂອ້ ໄດ້ແສນໜຶ່ງພຸ້ນເດ້ ຊຸມື້ນີ້ເນາະ. ໂດຍ. ໂຕ ບໍ່ຂາດມື້ສ່ຳນີ້ກໍຢູ່ໄດ້ແຫຼະເນາະ. ໂດຍ. ແມ່ນແຫຼະ ຄັນໄດ້ສ່ຳນີ້ຄູ່ມື້ຄູ່ມື້ຍັນບໍ່ໄດ້. ຫວັງກໍຂາຍກໍ 10 ພັນກໍຂາຍ. ເວລາບາງມື້ມັນບໍ່ມີຄົນຊື້ເນາະ 10 ພັນເຮົາກໍຂາຍເນາະ. ໂດຍ. ໂອ້ ຝົນຄືເກົ່າອີກແລ້ວພີ່ນ້ອງເອີຍມື້ນີ້. ນີ້ກໍລາວສັ່ງໜໍ່ໄມ້ປອກກໍໄປຫາ. ລາວໄດ້ສັ່ງກໍບໍ່ໄດ້ໄປຫາ. ເອົ້າ ເພິ່ນຕ້ອງສັ່ງກ່ອນບໍ່ແຕ່ລະມື້? ໂດຍ. ຕ້ອງໃຫ້ເພິ່ນສັ່ງກ່ອນ. ໂດຍ. ເພິ່ນ ເພາະວ່າລາວບໍ່ໄດ້ໄປຄູ່ມື້ເນາະ. ໂດຍ. ໄດ້ໄປຄູ່ມື້. ພີ່ນ້ອງເອີຍ ໂອ້ຍ ໃຊ່ ຄິດວ່າມາຄູ່ມື້ຄູ່ມື້ນະ. ບໍ່ແມ່ນ. ຄືເຫັນມີຜູ້ສາວສອງຄົນມາຫາຊື້ຢູ່ມື້ນີ້ໄດ໋ ແມ່ນບໍ່? ແມ່ນບໍ່ພໍ່? ຜູ້ສາວນັ້ນກໍສັ່ງຄືກັນແຫຼະ. ອໍ ລາວມາສັ່ງໄວ້ບໍ່? ສັ່ງໄວ້. ສັ່ງວ່າ ມື້ອື່ນບໍ່? ບໍ່ ເອົາມື້ອື່ນເຂົາສັ່ງ. ຕ້ອງ ເຂົາມາສັ່ງໄວ້ມື້ນີ້ແຫຼະ ມື້ອື່ນເຮົາໄປຫາເນາະ ໄປຫາແຫຼະ ກໍມາຂາຍເພິ່ນມື້ອື່ນເນາະ. ໂອ້ ມື້ອື່ນກໍຊິໄດ້ເຫັນຂາຍໜໍ່ໄມ້ອີກໄດ໋ ມື້ອື່ນຕອນເຊົ້າເນາະ. ນ້ອງລັງເນາະ. ໂອ້ ພີ່ນ້ອງ ຖ້າວ່າ ຖ້າວ່າມັນໃກ້ມັນຫຍັງຊິໄດ້ຕາມນ້ອງເພິ່ນໄປເບິ່ງຢູ່ດອກ ວິທີການຫາໜໍ່ໄມ້ໜໍ່ຕອກຂອງພວກເພິ່ນນະ. ແຕ່ນີ້ມັນໄກວ່າຊັ້ນ ພາກພູນັ້ນໄປອີກບໍ່ ເຈົ້າເວົ້ານະ ຫາໜໍ່ໄມ້ ພຸ້ນ ພຸ້ນ ອັນດຽວເຫັນແມ່ນບໍ່? ຍາກ ໄປໄກໂພດ ໄປທົ່ວທິດທົ່ວແດນ. ໄປທົ່ວທິດທົ່ວແດນເນາະ ຍັງມີ. ໄປນີ້ໄດ້ໃກ້ເດ້ ປະມານຕິດນີ້ເລີຍ. ໂອ້ ຄິດວ່າຊົງຊິໄປຫາໝ່ອງ ດຽວນີ້ແຖວນຳໝ່ອງໃກ້ນີ້ ແຖວນີ້ກໍໝົດແລ້ວເຂົາຫາ. ຕ້ອງຂຶ້ນພູອີກ. ໂອ້ ເນາະ ອັນຕະລາຍເດີ ລະມັດລະວັງເດີເນາະ. ເຫັນນ້ອງລັງວ່າ ອັນ ໄປຫາ ເຈົ້າໄປຫາໜໍ່ໄມ້ບໍ່? ເຈົ້າວ່າເຫັນງູນະ ເມື່ອກີ້ນະ ໄປລ້ຽງງົວບໍ່? ໄປລ້ຽງງົວ. ລ້ຽງງົວ ອັນເຈົ້າເຫັນງູເນາະ. ໂດຍ. ໄປຫາໜໍ່ໄມ້ນີ້ເຄີຍເຫັນບໍ່ງູ? ບໍ່ເຄີຍເລີຍ ໄປຫາໜໍ່ໄມ້ບໍ່ເຄີຍເຫັນ. ບໍ່ເຄີຍເຫັນງູເນາະ. ໂດຍ. ລະມັດລະວັງເດີ ເນາະ ຢ້ານງູ ຢ້ານອັນນັ້ນນະ ເຫັນງູດຳໆນະ ປົບໂລດ ບໍ່ຕ້ອງໄປໃກ້ມັນ. ໂດຍ ເນາະ ງູມີພິດເດ້ນະພີ່ນ້ອງ ອັນຕະລາຍເນາະ. ກິນເຂົ້າແລ້ວມື້ນີ້? ກິນແລ້ວ. ກິນກັບອີ່ຫຍັງມື້ຕອນເຊົ້າ? ກິນກັບຜັກ. ກັບຜັກ. ໂດຍ ຜັກແລ້ວກໍໝີ່ນຳ. ເນາະ ມີຜັກມີໝີ່ແລ້ວ ເພິ່ນຫຼາຍຄົນເອົາມາໃຫ້ເພິ່ນຢູ່ພີ່ນ້ອງເອີຍເນາະ. ກະເປັນຈັ່ງໃດໂທລະສັບເຮົາ ເວລາເຈົ້າໄປຫາໜໍ່ໄມ້ໄປຊີ້ກໍເອົາໄປນຳບໍ່? ບໍ່. ເອົາໄວ້ເຮືອນ. ໂດຍ. ມີຄົນໂທມາຫຼິ້ນມາຫຍັງນຳຢູ່ບໍ່? ມີ. ເອົ້າ ໃຜ? ແຕ່ວ່າມັນ ແຕ່ວ່າກໍບໍ່ໄດ້ບອກຊື່ນະ. ເພິ່ນບໍ່ໄດ້ບອກຊື່? ໂດຍ ເພິ່ນແຊັດຊື່ໆ. ອໍ ແລ້ວເຂົາບໍ່ໄດ້ບອກວ່າບ່າວຈັນ. ອໍ ເຂົາບອກຢູ່ນະ. ເປັນຜູ້ຊາຍບໍ່ ຄືຜູ້ຍິງ? ເປັນຜູ້ຊາຍ. ຜູ້ຊາຍ. ໂດຍ. ຄົນໄທບໍ່? ຄົນໄທ ແຕ່ວ່າເຂົາພູດພາສາລາວ. ຄົນໄທຢູ່ ແຕ່ວ່າເວົ້າພາສາລາວ. ໂດຍ. ເຈົ້າ ເພິ່ນໂທບໍ່ ຫຼືວ່າເພິ່ນສົ່ງສຽງມາ? ເພິ່ນສົ່ງສຽງມາ. ນີ້ພີ່ນ້ອງເອີຍ ມີຈັກຄົນແຫຼະໝູ່ນີ້? ແຕ່ວ່າອັນນັ້ນມັນຈັກຄົນຕ່າງປະເທດເນາະ ໃຜຊິຮູ້ພາສາ ແບບວ່າເຂົາຂຽນໜັງສືເປັນໜັງສືໄທ. ໜັງສືໄທ. ໂດຍ ຂ້ອຍກໍເລີຍບໍ່ຮູ້ ກໍເລີຍບໍ່ໄດ້ຕອບ. ໂອ້ ຈາກຄົນຕ່າງປະເທດບໍ່? ໂດຍ. ກໍ ໂອ້ ມີຫຼາຍແລ້ວເນາະ. ຫຼາຍບໍ່? ໂດຍ ແຕ່ເຂົາສົ່ງໜັງສືໄທ ຂ້ອຍກໍເລີຍບໍ່ຮູ້. ຄຳວ່າຂຽນໜັງສືເດີພີ່ນ້ອງເດີ ເນາະ ຖ້າຜູ້ໃດຂຽນໜັງສືມາຫານ້ອງເພິ່ນນີ້ ບໍ່ຂຽນກໍໄດ້ເນາະ ນ້ອງເພິ່ນອ່ານບໍ່ເປັນເດີ. ຕ້ອງອັດສຽງເອົາເນາະ. ໂດຍ. ອັດສຽງເອົາ ເຈົ້າອັດສຽງໄປຫາເພິ່ນໄດ້ບໍ່? ໄດ້. ເປັນຢູ່ເນາະ. ໂດຍ. ມີຈັກຄົນແຫຼະ ໝູ່ເຟສເຈົ້າມີຈັກຄົນແຫຼະ? ກໍບໍ່ຮູ້ເລີຍ ຈັກຊິນັບແນວໃດ ມັນຫຼາຍເນາະ. ໃຊ່ ມື້ນີ້ ມື້ວານນີ້ເຈົ້າຍັງບໍ່ທັນໄດ້ເຕີມເງິນ ມື້ນີ້ເຕີມແລ້ວບໍ່? ເຕີມແລ້ວ. ເຕີມແລ້ວ. ມາເບິ່ງຢູ່ ມາເບິ່ງຢູ່. ມີຈັກຄົນໄດ້ເປັນໝູ່ເພິ່ນຫັ້ນ ພີ່ນ້ອງເອີຍເນາະ. ແຕ່ວ່າຂ້ອຍຍັງບໍ່ໄດ້ຕອບເພິ່ນນະ. ຍັງບໍ່ໄດ້ຕອບເພິ່ນ. ແຕ່ເພິ່ນຂຽນໜັງສື ເບິ່ງຢູ່ ມາ ດຽວລະ ດຽວລາວບ່າວຊິອ່ານໃຫ້ຟັງມາເນາະ. ແຕ່ ເຈົ້າຮັບເພິ່ນເປັນຢູ່ບໍ່? ຮັບເປັນໝູ່ ເປັນຢູ່. ແຕ່ວ່າຊິຮັກເພິ່ນວັນນັ້ນແຫຼະ. ແຕ່ວ່າສຳລັບຂ້ອຍມັນຫຼາຍແລ້ວນະ ເນາະ. ໂອເຄ ເຈົ້າເອົາຮູບເຈົ້າໃສ່ແລ້ວບໍ່? ບໍ່ ແຕ່ບໍ່ມີເວລາຖ່າຍຮູບ. ບໍ່ມີເວລາຖ່າຍຮູບ. ເອົາບໍ່ ເອົາບໍ່? ອ້າຍຊິສົ່ງໃຫ້ ເອົາບໍ່? ບໍ່. ອ້າຍຖ່າຍຮູບເຈົ້າໄວ້ຫຼາຍຢູ່. ຜູ້ໃດຜູ້ເພິ່ນພິມຊື່ເພຈເຈົ້າເຂົ້າມາກະເຫັນຮູບເຈົ້າແລ້ວກະ ເພິ່ນກະຊິໄດ້ຮູ້ວ່າແມ່ນເຈົ້າເດ້. ອັນນີ້ຍັງບໍ່ມີຮູບນີ້ ໂອ້ ພີ່ນ້ອງເອີຍ. ແຕ່ວ່າຈະບອກໂຕ ກໍເຂົາຮູ້ໃນຊື່ແລ້ວ ເຂົາກະຂຶ້ນເອົາກະໄດ້. ເພາະວ່າເພິ່ນປິດອັນນີ້ໄວ້ ພີ່ນ້ອງເອີຍ. ປິດເຄື່ອງບິນ. ປິດເຄື່ອງບິນໄວ້ເນາະ ຢ້ານຟ້າຮ້ອງຟ້າດັງເນາະ. ໂດຍ. ຢ້ານຟ້າລົມຝົນຕົກ ແລ້ວກໍເປີດເນັດນີ້ພີ່ນ້ອງ. ໂທມາບາງເທື່ອນ້ອງເພິ່ນອາດຈະບໍ່ໄດ້ຫຼິ້ນໂທລະສັບເດີພີ່ນ້ອງເນາະ. ໂດຍ. ນ້ອງເພິ່ນໄປວຽກໄປງານ ແລ້ວນ້ອງເພິ່ນຈະບໍ່ຄ່ອຍຫຼິ້ນຫັ້ນນະ. ອໍ ເຈົ້າໝູ່ຫຼາຍແທ້ນີ້. ໂອ້ ຄົນທັກເອົາ ຫຼາຍຊ່ຳນີ້ພີ່ນ້ອງເອີຍ. ນີ້ ແຕ່ກໍບໍ່ໄດ້ເອົາເດ້ ຄືຜູ້ບ່າວເຂົາບໍ່ມັກ. ເນາະ ຮັບເພິ່ນໂລດເດີ. ໂດຍ. ດຽວ ແລ້ວກໍເພິ່ນໂທມາກໍເວົ້ານຳເພິ່ນ ບໍ່ມີຫຍັງຫຼາຍດອກພີ່ນ້ອງເອີຍເນາະ. ເພິ່ນຮັກເພິ່ນເອັນດູເຈົ້າເນາະ ເພິ່ນຢາກຊ່ອຍເຫຼືອເຈົ້າຫັ້ນແຫຼະເນາະ. ເນາະ. ໂດຍ. ເບິ່ງເນາະ ຊິຂໍເປັນໝູ່ນ້ອງເພິ່ນກ່ອນ ດຽວຊິສົ່ງຮູບໃຫ້. ໂອ້ ຖືກຄົນມາແລ້ວນີ້. ເອີຍ ເນາະ ສາວນ້ອຍ ນ້ອງລາງສາວນ້ອຍລ້ຽງງົວເນາະ. ເອົາກັນນະ ໃຫ້ເຂົ້າມາພີ້ກ່ອນ. ຂໍເປັນໝູ່ລາວກ່ອນພີ່ນ້ອງເອີຍ ຂໍເປັນໝູ່ນ້ອງລາງກ່ອນ. ໃສ່ ປຶບ ໂອ້ ຄືບໍ່ເຫັນເນາະບາດນີ້. ຢູ່ ນີ້ເນາະ ອັນນີ້ເດີ ອ້າຍເດີ. ດຽວຊິທັກຫາກ່ອນ ປຶບ ນີ້ ປິງ ດຽວອ້າຍສົ່ງຮູບໃຫ້ເດີ. ໂດຍ. ອັນນີ້ເດີ ຂອງອ້າຍເດີ. ໂດຍ. ໂອເຄ ພີ່ນ້ອງເອີຍ ດຽວຊິສົ່ງຮູບໃຫ້ເພິ່ນ ແລ້ວກະໃຫ້ເພິ່ນນັ້ນວ່າຂຶ້ນໜ້າປົກກ່ອນ ພີ່ນ້ອງເອີຍ. ໂອເຄ ດຽວອ້າຍປ່ຽນຮູບໜ້າປົກໃຫ້ເດີ. ໂດຍ. ເອົາເປັນຮູບນີ້ເດີເນາະ. ໂດຍ. ນີ້ຜູ້ໃດຢາກຕິດຕໍ່ໂທມາຫຼິ້ນມາແອ່ນນຳນ້ອງເພິ່ນນີ້ ຕ້ອງເປັນຮູບນີ້ເດີພີ່ນ້ອງເນາະ. ນ້ອງລາງ ສາວນ້ອຍລ້ຽງງົວ. ນີ້ເນາະ ຮັບຮອງວ່າທັກມາບໍ່ຜິດຄົນແນ່ນອນພີ່ນ້ອງເອີຍເນາະ. ທາງນີ້ ໂອເຄ ໄດ້ແລ້ວ. ນີ້ ນ້ອງລາງສາວນ້ອຍລ້ຽງງົວ. ໂອ້ ເປັນມີໝູ່ 13 ຄົນເດ້ນີ້ເນາະ. ໂດຍ. ໄດ້ໝູ່ 13 ຄົນແລ້ວພີ່ນ້ອງເອີຍ. ນ້ອງເພິ່ນຍັງບໍ່ທັນໄດ້ຮັບອີກຫຼາຍຄົນນີ້ເນາະ. ມີແຕ່ພີ່ນ້ອງທາງຝັ່ງໄທທັງນັ້ນເລີຍນີ້ ເຫັນບໍ່? ຄັນມີເພິ່ນໂທມາຫຼິ້ນມາຫຍັງກະຮັບເພິ່ນໂລດເດີ. ໂດຍ. ເນາະ ເວົ້ານຳເພິ່ນ ເພິ່ນເວົ້າພາສາອັນນັ້ນຢູ່ດອກພີ່ນ້ອງເອີຍເນາະ. ຕ່າງປະເທດ. ເນາະ ເດີ ນ້ອງເພິ່ນ ເນາະ ໂອເຄ ເກັບໄວ້ບາດນີ້ ໄດ້ແລ້ວເນາະ ເປັນເພຈເຈົ້າເອງເນາະ. ໂດຍ. ພີ່ນ້ອງດີໃຈນຳເນາະ ນ້ອງເພິ່ນໄດ້ໂທລະສັບຫຼິ້ນໃໝ່ ແລ້ວກະມີພໍ່ແມ່ພີ່ນ້ອງໃຫ້ກຳລັງໃຈຫຼາຍໆແທ້ພີ່ນ້ອງເອີຍເນາະ. ມື້ນີ້ກະ ມາເຫັນນ້ອງເພິ່ນເອົາຟືນ ພີ່ນ້ອງເອີຍ ແກ່ຟືນ ຟັນຟືນ. ວັນນີ້ກໍຊິເຮັດຫຍັງຕໍ່ບັດນີ້? ມາແລ້ວກໍພັນບໍ່? ຜ້າພັນ ຕາກ ຕາກໃຫ້ມັນແຫ້ງກ່ອນ. ໂດຍ ແຕ່ນີ້ຝົນຕົກ ຕ້ອງໄດ້ເອົາເຂົ້າມາຕາລ່າງກໍໄດ້ບັດນີ້ເນາະ. ໃຫ້ມັນນັ້ນກ່ອນ. ອັນມື້ອື່ນເດີ ເສົາ ເນາະ ເສົາ ເສົາຫຍັງ? ເສົາເຮືອນຊິມາ. ມື້ອື່ນ ມື້ອື່ນ ອ້າຍບໍ່ໄດ້ຫຼອກຫວາ? ບໍ່ ບໍ່ ບໍ່ເນາະ. ມື້ອື່ນເດີ ທາງ ອັນເຫັນນີ້ ຊ່າງເພິ່ນບອກແລ້ວເນາະ ມື້ອື່ນເພິ່ນຊິແກ່ມາໃຫ້. ໜ້າຊິເປັນເສົາກ່ອນມື້ອື່ນນີ້. ມື້ນີ້ເພິ່ນສົ່ງບໍ່ທັນ ມື້ນີ້ມັນເສົາຍັງບໍ່ແລ້ວເພິ່ນວ່າ. ໂອ້ ອ້າວ ມື້ອື່ນເດີບໍ່ຈັນເດີ ເພາະວ່າມື້ນີ້ມັນບໍ່ທັນ ມື້ນີ້ເລັງໆໃຫ້ແລ້ວເຮົາກໍໄດ້. ໂອເຄ ໂອເຄ ມື້ອື່ນເນາະອ້າຍເນາະ ເພາະວ່ານ້ອງຢ້ານບໍ່ມີເວລາຢູ່ດົນຫັ້ນນະ ຊື່ໆນະ ຢ້ານໄດ້ແລ່ນກັບເມືອສະຫວັນອີກນະ. ຖ້າມານັ້ນກໍມື້ອື່ນ. ແຫຼະ ພີ່ນ້ອງ ແຈ້ງນ້ອງເພິ່ນໄວ້ກ່ອນເນາະ. ຖ້າວ່ານັ້ນກໍ ໂອ້ ເບິ່ງກ່ອນພີ່ນ້ອງເອີຍ ນ້ອງທິງ ນ້ອງທັນ. ຖ້າວ່າອັນນັ້ນກໍເພິ່ນນັ້ນຢູ່ເນາະ ບໍ່ເປັນຫຍັງດອກ. ຖ້າວ່ານ້ອງເພິ່ນຊິໄປເຮັດວຽກກໍໃຫ້ເພິ່ນໄປໂລດ. ໂດຍ ນ້ອງທິງນະເນາະ ໄປເຮັດວຽກມື້ນີ້ມາ ຊີນລັດຊອດ. ວານນີ້ ເພາະວ່ານະ ຄຳວ່ານັ້ນກໍຊິໃຫ້ເພິ່ນແລ່ນຂຶ້ນໄປນີ້ ຄຳວ່າແລ່ນຂຶ້ນບໍ່ໄດ້ກໍຊິໃຫ້ເພິ່ນເອົາລົງໄວ້ຫັ້ນເນາະ. ໂດຍ ແລ້ວກໍບັດມື້ນ້ອງທັນ ນ້ອງທິງຢູ່ ຫຼືວ່ານ້ອງທິງມາແຕ່ເຮັດວຽກ ແລ້ວກໍພາກັນຫາມຂຶ້ນມາເນາະ. ເອົາແບບນັ້ນກໍໄດ້ ມັນຈັ່ງບໍ່ເສຍງານ ອັນນ້ອງເພິ່ນນຳເດ້. ຢ້ານນ້ອງເພິ່ນຂາດຫຼາຍ ຢ້ານເພິ່ນໄລ່ອອກເນາະ. ບໍ່ໄດ້ເດ້ ເງິນເດືອນດີຊ້ຳເດ້ ກັບອອກມາບໍ່ມີວຽກເຮັດເດ້ນ້ອງຫຼັງເນາະ. ໂດຍ ພີ່ນ້ອງເອີຍ ກະເອົາທີລະຂັ້ນຕອນກ່ອນ. ຮອບມື້ອື່ນນີ້ເອົາເປັນໄມ້ກ່ອນ ມື້ອື່ນນີ້ເນາະ. ເອົາເປັນເສົາກ່ອນເນາະ ເກົ້າຕົ້ນ ພີ່ນ້ອງເອີຍ. ຕໍ່ມາກໍຊິເປັນພວກໄມ້ ຄືໄມ້ແປມັນເນາະ. ໂດຍ ອະນາຄົດຈັ່ງວ່າກັນອີກ ພີ່ນ້ອງເອີຍ ເລື່ອງມ້າງເຮືອນມ້າງຊານ ດຽວຈັ່ງຫາມື້ຫາວັນກັນໃໝ່ເນາະ. ໂດຍ ດີໃຈບໍ່? ດີໃຈ ດີໃຈເນາະ. ໂດຍ ດີໃຈແລ້ວ ຂອບໃຈເພິ່ນແດ່. ໂດຍ ຂອບໃຈເດີ ແມ່ເດີ. ຂອບໃຈເດີແມ່ເດີ. ເວົ້າເອງໄດ້ບໍ່? ໃຫ້ຢູ່ດີມີແຮງເດີ. ໃຫ້ຢູ່ດີມີແຮງເດີ. ມື້ໜ້າຊິບອກໃຫ້ຂອບໃຈເອງເດີ. ໂດຍ ບັດເສົາມາກ່ອນເນາະ ຮຽນໄວ້ດີໆເດ້. ກໍຈຳຢູ່ ແຕ່ວ່າລືມອີກແລ້ວ. ຫຼາຍຄົນຢູ່ເວົ້າວ່ານ້ອງເພິ່ນເປັນຄົນສະມາທິສັ້ນ ເພາະວ່າເປັນຄົນສະມາທິສັ້ນ ເພາະວ່າລືມງ່າຍເນາະ. ສອນໄປ ເຮົາເວົ້າ ເຮົາບອກໄປນີ້ ນ້ອງເພິ່ນລືມແລ້ວນະ. ແລ້ວກໍອາດຈະເປັນເພາະຄວາມອາຍເນາະ. ອີກບໍ່ດົນດອກພີ່ນ້ອງເອີຍ ນ້ອງເພິ່ນກໍອາດຈະຊິນ ແລ້ວກໍນ້ອງເພິ່ນອາດຈະເວົ້າເກັ່ງຂຶ້ນກວ່ານີ້ເນາະ. ໂອເຄ ຮຽນເວົ້າ ຮຽນເວົ້າເອົາ. ຄ່ອຍໆ ເພາະວ່າປະມານ 10 ເນາະ 11 12 ປີ ບໍ່ເຄີຍເຂົ້າສັງຄົມກັບໝູ່ເນາະ ກໍເລີຍບໍ່ມີຄວາມໝັ້ນໃຈເນາະ. ເຈົ້າໝັ້ນໃຈຕົວເອງເດີ. ໂດຍ ເນາະ ບໍ່ຕ້ອງອາຍເນາະ. ຄິດດ້ວຍຕົວເອງ ແລ້ວກໍຕັ້ງຄ່ອຍໆ ແລ້ວກໍເວົ້າຂອບໃຈເພິ່ນເນາະ. ໂດຍ ຄ່ອຍໆ ຄ່ອຍໆເປັນຄ່ອຍໄປເນາະ. ໂດຍ ແມ່ເດີ ເຈົ້າກະ ອັນ ຮຽນຄືກັນເດີ ຊິໃຫ້ຂອບໃຈເພິ່ນຄືກັນເດີ. ໂດຍ ລືມອີກແລ້ວແມ່ກະ ໂອ້ຍເນາະ. ເອົາ ດຽວອ້າຍໄປທາງອື່ນກ່ອນ ດຽວອ້າຍຊິວົນເຂົ້າມາຫາໃໝ່ອີກຊ່ວງ ໂດຍ ຊ່ວງແລງເນາະ. ຊິມີອີ່ຫຍັງເພີ່ມເຕີມແດ່ກະດຽວຊິມາຫາໃໝ່ອີກເດີ. ໂດຍ ເອົາ ໄປກ່ອນມື້ນີ້ ສະບາຍດີ ສະບາຍດີເນາະ. ໂອເຄ ພີ່ນ້ອງເອີຍ ເນາະ. ໂອເຄ ພີ່ນ້ອງເອີຍເນາະ ກະສຳລັບຄລິບນີ້ ບ່າວຈັນກະຂໍໂຕລ່ຳລາກ່ອນເນາະ. ມາພົບພໍ້ນ້ອງເພິ່ນມາແຕ່ຫາຟືນ ພີ່ນ້ອງເອີຍເນາະ. ຫາຟືນຫາດົວມາຈຸມາດັງເນາະ ກະເປັນວິຖີຊີວິດຂອງນ້ອງເພິ່ນ ແຕ່ລະມື້ແຕ່ລະວັນກະມີແຕ່ແບບນີ້ແຫຼະ ວ່າຊັ້ນ ພີ່ນ້ອງເອີຍ. ມື້ນີ້ກັບມາປ່ຽນໜ້າປົກ ໜ້າປົກຮູບໂປຣໄຟລ໌ ພີ່ນ້ອງເອີຍ ເຟສບຸກນ້ອງເພິ່ນເດີເນາະ ສາວນ້ອຍລ້ຽງງົວ ນ້ອງລັງ ນ້ອງລັງສາວນ້ອຍລ້ຽງງົວ ພີ່ນ້ອງເອີຍເນາະ. ຜູ້ໃດທັກທາຍເຂົ້າມາດິນມາແອ່ນນຳເພິ່ນກໍໄດ້ ພີ່ນ້ອງເອີຍເນາະ. ຖ້ານ້ອງເພິ່ນບໍ່ຮັບ ກໍຄື ນິດເບິດ ຫຼືວ່ານ້ອງເພິ່ນປິດໄວ້ເນາະ ເພາະວ່ານ້ອງເພິ່ນບໍ່ໄດ້ຄ່ອຍຈັບໂທລະສັບປານໃດ ພີ່ນ້ອງເອີຍ. ຈັ່ງໃດກໍເອົາເນາະ ຕິດຕາມເບິ່ງແລ້ວກັນ. ຄລິບນີ້ບ່າວຈັນຂໍໂຕກ່ອນເດີ ສຳບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ເຈີກັນໃໝ່ເນາະ ພີ່ນ້ອງເນາະ.